ສະບາຍດີພີ່ນ້ອງ ມື້ນີ້ພາມາເລາະບ້ານນຳຄູບາອາຈານເດີ ມື້ນີ້ເດີ. ມື້ນີ້ຖືວ່າມີຄູບາອາຈານຫຼາຍອົງມາເລາະບ້ານພີ່ນ້ອງ ເລາະບິນທະບາດເນາະ ແຕ່ບໍ່ໄດ້ບິນດອກ ອັນນີ້ກໍດີ ຍ່າງເອົາ ມາຖ່າຍທຳຖ່າຍພາບໄວ້ກ່ອນ ເພື່ອເປັນທີ່ລະນຶກກ່ອນເຂົ້າພັນສາພີ່ນ້ອງ. ບັດນີ້ຈະໄດ້ພາເບິ່ງເດີພີ່ນ້ອງເດີ ຊ່ວງຍາມເຊົ້າໆ ທີ່ບ້ານຫ້ວຍ ນະຄອນໄກສອນ ແຂວງສະຫວັນນະເຂດຂອງພວກເຮົາ ແຕ່ລະເຊົ້າ ແຕ່ລະເຊົ້າເປັນພາລະກິດຂອງສົງນີ້ລະເນາະ ພາລະກິດຂອງພະສົງ ຂອງສາມະເນນ ທີ່ໄດ້ປະຕິບັດຢູ່ທຸກມື້ ທຸກມື້ ຖ້າມື້ໃດເວລາໃດ ຫາກຟ້າບໍ່ລົງຝົນບໍ່ຕົກນີ້ ຍາມເຊົ້າໆເນາະ ຈະໄດ້ມີພະສົງສາມະເນນອອກມາບິນທະບາດ ຫຼືວ່າເຂົ້າມາບິນທະບາດຕາມບ້ານເນາະ. ອອກກະອອກແຕ່ໃສວ່າຊັ້ນ ອອກແຕ່ວັດເນາະ ເຂົ້າມາບ້ານພີ່ນ້ອງເອີຍ. ອັນນີ້ແມ່ນເສັ້ນທາງທີ່ວ່າພວກເຮົາໄດ້ເຮັດໃໝ່ເນາະ ຈະພາໃຫ້ເບິ່ງພີ່ນ້ອງເອີຍ ດ້ວຍຄວາມສົດໃສຂອງເສັ້ນທາງ ຫຼືວ່າໃບໜ້າໃໝ່ຂອງປີ 2026 ຕົກມາຍຸກນີ້ກໍຖືວ່າການເດີນບິນທະບາດຂອງຄູບາອາຈານກໍຖືວ່າໄປດ້ວຍຄວາມຄ່ອງແຄ້ວພີ່ນ້ອງ. ໃນເມື່ອກ່ອນຫັ້ນ ໂອ້ຍ ແຖວນີ້ ບໍ່ໄດ້ແມ່ນເວົ້າຫຼິ້ນເດ້ພີ່ນ້ອງເອີຍ ແຖວນີ້ຫັ້ນ ມີຫຍັງວ່າຊັ້ນ ບໍ່ຈັກຂີ້ຕົມ ບໍ່ຈັກນ້ຳເນາະ ຄັນຊ່ວງລະດູຝົນແລ້ວກໍດີ ຈັ່ງຊີ້ແລ້ວ ຍ້ອນການພັດທະນາ ເພິ່ນວ່າການພັດທະນາບໍ່ໄດ້ຢຸດບໍ່ໄດ້ຢັ້ງພີ່ນ້ອງເອີຍ. ແຕ່ວ່າພວກເຮົາຫັ້ນເນາະ ກໍມີຄວາມດີອົກດີໃຈຫຼາຍໆ ນຳບ້ານນຳເມືອງ ນຳການນຳທຸກພາກສ່ວນ ທີ່ໄດ້ລະດົມທຶນຮອນ ຫຼືວ່າຮິບໂຮມມາສ້າງມາສາຊ່ອຍກັນ ຈົນໄດ້ເສັ້ນທາງປະຈຳທາງບ້ານຫ້ວຍນີ້ ແຕ່ລະຊອຍ ແຕ່ລະຊອຍພີ່ນ້ອງເອີຍ. ບັດນີ້ກະ ເພິ່ນກະກຳລັງເດີນບິນທະບາດມາ ຕອນນີ້ແມ່ນຮອດເສັ້ນທາງລະຫວ່າງທາງສີ່ແຍກຕະຫຼາດເກົ່າ ຕະຫຼາດອັນໃດວ່າຊັ້ນ ຕະຫຼາດວັນຄານພີ່ນ້ອງເອີຍ. ຢູ່ນີ້ກະມີອອກຕົນຍາດໂຍມຖວາຍພັດຕາຫານ ຫຼືວ່າໃສ່ເຄື່ອງບິນທະບາດໃສ່ເຂົ້າເນາະ ຢູ່ນີ້ລະ ຢູ່ໃນເສັ້ນທາງນີ້ກະຖືວ່າບາງມື້ກະຫຼາຍຄົນ ບາງມື້ກະບໍ່ຫຼາຍຄົນປານໃດ ອີງໃສ່ການໄປມາຫາສູ່ພີ່ນ້ອງເອີຍ ມາຊ້າມາເຊົ້າມາສວາຍເນາະ ກະບໍ່ເປັນຫຍັງພີ່ນ້ອງ ເພາະວ່າສາສະໜາຂອງພວກເຮົາກະບໍ່ໄດ້ວ່າແນວໃດ ມີຕັ້ງແຕ່ວ່າກະຍົກມືສາທຸນຳກັນເນາະ. ຈັ່ງຊັ້ນແລ້ວເພິ່ນວ່າ ສາສະໜາເປັນແກ່ນເຫງົ້າ ນັ້ນຊູຊ່ວຍໃຫ້ທຳດີເດີພີ່ນ້ອງເດີ. ສາສະໜາເປັນແສງທຽນສ່ອງທາງໃຫ້ເຫັນແຈ້ງ. ສາສະໜານີ້ເປັນວັງນ້ຳໃຫ້ຊາວຊົນໄດ້ລ້າງຊ່ວຍ. ສາສະໜານີ້ເປັນບ່ອນສ້າງໃຫ້ຄົນຮູ້ຄ່າຄົນພີ່ນ້ອງ. ຄັນເຮົາຢາກໄດ້ຄວາມຮູ້ຄວາມຫຼັກເນາະ ຢາກໄດ້ບຸນຢາກໄດ້ກຸສົນ ກໍເພິ່ງອີງທາງດ້ານສາສະໜາເດີພີ່ນ້ອງເດີ. ເພາະວ່າສາສະໜານີ້ເພິ່ນສອນແຕ່ຄວາມດີເນາະ ໃຫ້ທັງຍາດຕິພີ່ນ້ອງ ຫຼືວ່າອອກຕົນຍາດໂຍມ ຫຼືວ່າຊາວພຸດທະບໍລິສັດທັງຫຼາຍທີ່ມີການເຫຼື້ອມໃສ ຫຼືວ່າມີຄວາມເຊື່ອທາງດ້ານສາສະໜາເນາະ. ເພາະວ່າສາສະໜານີ້ແຕ່ລະປະເທດ ແຕ່ລະປະເທດພີ່ນ້ອງເອີຍ ຈະໄດ້ມີທຸກປະເທດ ເພາະວ່າສາສະໜາເປັນຄູ່ກັບຊາດເນາະ. ມີຊາດແລ້ວຕ້ອງມີສາສະໜາ ເພິ່ນວ່າ. ບາງປະເທດກໍມີພະມະຫາກະສັດ. ເອົາ ອັນນີ້ກະຜູ້ໃດຫາກເຂົ້າມາເບິ່ງໃນຄລິບນີ້ພີ່ນ້ອງເອີຍ ຂໍສຽງສາທຸການ ອະນຸໂມທະນາທານດ້ວຍກັນເດີ ແລະກະຮັບບຸນຮັບກຸສົນນຳກັນ ກ່ອນເຂົ້າພັນສົມພັນສາຕາສິລາ ລະວ່າບັນທຶກພາບວິດີໂອໄວ້ສາກ່ອນເນາະ. ເອົາ ມາຮອດນີ້ຂໍຂອບອົກຂອບໃຈເບິດສູ່ຜູ້ສູ່ຄົນ ໃຫ້ຢູ່ດີມີແຮງ ໂຊກໝານລ່ຳລວຍເຮັງໆ ອາຍຸວັນໂນສຸຂັງພະລັງ ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ເຂົ້າມາຮອດແລ້ວ ບັດນີ້ມາຮອດວັດຫາຍໂສກ ບ້ານຫ້ວຍ ນະຄອນໄກສອນ ແຂວງສະຫວັນນະເຂດ ພີ່ນ້ອງ. ເອົາ ຂໍຂອບອົກຂອບໃຈເດີ ຜູ້ໃດເຂົ້າມາເບິ່ງນີ້ ໂອ້ ພໍດີຕອບກັບແສງ ຢູ່ເຢັນເປັນສຸກ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ຂໍກ່າວຄຳວ່າສະບາຍດີ ສະບາຍດີກ່ອນບາດນີ້. Icchitaṃ patthitaṃ tumhaṃ khippameva samijjhatu, sabbe pūrentu saṅkappā, cando paṇṇaraso yathā, maṇi jotiraso yathā. Sabbītiyo vivajjantu, sabbarogo vinassatu, mā te bhavatvantarāyo, sukhī dīghāyuko bhava. Abhivādanasīlissa niccaṃ vuḍḍhāpacāyino, cattāro dhammā vaḍḍhanti, āyu vaṇṇo sukhaṃ balaṃ. Dakkhiṇā dinnā saṅghamhi supatiṭṭhitā, dīgharattaṃ hitāyassa ṭhānaso upakappati. So ñātidhammo ca ayaṃ nidassito, petāna pūjā ca katā uḷārā, balañca bhikkhūnamānuppadinnaṃ, tumhehi puññaṃ pasutaṃ anā